ຜົນຂ້າງຄຽງທີ່ອາດຈະເກີດຂຶ້ນຈາກແມ່ນຢາຄຸມກຳເນີດສຸກເສີນ ແມ່ນອາດມີຜົນຕໍ່ຮອບປະຈຳເດືອນ, ເຮັດໃຫ້ປະຈຳເດືອນແກ່ຍາວ ຫຼື ປັ່ນປ່ວນ. ບາງຄັ້ງອາດມີເລືອດປະຈຳເດືອນອອກມາເປັນເວລາ 2 ຫາ 3 ວັນ ຫຼັງຈາກໃຊ້ຢາຄຸມກຳເນີດສຸກເສີນ ແລະ ໃນໄລຍະ 2 ຫາ 3 ມື້ ຫຼັງຈາກໃຊ້ຢາຄຸມກຳເນີດສຸກເສີນໄປແລ້ວ ອາດມີອາການເຈັບຫົວ, ວິນຫົວ, ປວດຮາກ, ເຈັບທ້ອງ, ເຈັບເຕົ້ານົມ ແລະ ອາດເຮັດໃຫ້ມີອາການອ່ອນເພຍໄດ້. ວິທີການຄຸມກຳເນີດມີຫຼາກຫຼາຍ, ພຽງແຕ່ທ່ານເລືອກໃຊ້ວິທີການທີ່ເໝາະສົມກັບໂຕທ່ານ ແລະ ສຸຂະພາບຂອງທ່ານທີ່ສຸດ. ສຳລັບຂໍ້ມູນເພີ່ມຕື່ມກ່ຽວກັບວິທີການຄຸມກຳເນີດ, ຜົນຂ້າງຄຽງ ແລະ ສະຖານທີ່ໃຫ້ຄຳປຶກສາ, ທ່ານສາມາດກົດຕິດຕາມ ແລະ ຮັບຮູ້ຂໍ້ມູນຢູ່ທີ່ລິ້ງດ້ານລຸ່ມໄດ້ເລີຍ.